ຂ້າພະເຈົ້າ ອາດສະພັງທອງ ສີພັນດອນ ສະມາຊິກສະພາເຂດເລືອກຕັ້ງທີ 1 ຂໍປະກອບຄຳຄິດຄຳເຫັນ. ກ່ອນອື່ນໝົດ ຂ້າພະເຈົ້າເຫັນດີຕາມການສະເໜີຂອງສອງອົງການທີ່ໄດ້ສະເໜີກ່ຽວກັບການຕີລາຄາໃນ 5 ປີຜ່ານມາ ແລະກະເວົ້າເຖິງການກຳນົດທິດທາງໃນ 5 ປີຕໍ່ໜ້າ, ເຊິ່ງໃນເນື້ອໃນກະຖືວ່າມີຄວາມຄົບຖ້ວນສົມບູນ ແລະກະເປັນທິດນຳໃຫ້ແກ່ການຈັດຕັ້ງປະຕິບັດ. ແລະຢູ່ໃນຫັ້ນ ກະໃນທັງສອງອົງການນີ້ ຂ້າພະເຈົ້າກະຢາກຂໍແລກປ່ຽນຕື່ມ ໂດຍສະເພາະໃນທິດທາງລວມ, ເພາະພວກເຮົາໄດ້ເວົ້າເຖິງແຕ່ວ່າວຽກງານຂອງຂະແໜງການທີ່ກຳນົດໃນທິດທາງລວມ, ແຕ່ຢາກໃຫ້ຄົ້ນຄວ້າຕື່ມວ່າພວກເຮົາຈະກຳນົດແນວໃດຕໍ່ບັນດາເປົ້າໝາຍ, ບັນດາຫົວໜ່ວຍທີ່ຈະເຮັດ. ບໍ່ຢາກໃຫ້ ຄວາມໝາຍເວົ້າຢູ່ ນະ ທີ່ນີ້ ບໍ່ຢາກໃຫ້ເຫັນວ່າເວລາມີການກວດກາແລ້ວຈຶ່ງເຫັນບັນຫາ, ຢາກໃຫ້ແຕ່ລະຂະແໜງການນັ້ນເປັນເຈົ້າການໃນການກວດກາ, ກຳນົດເຂົ້າໄປເປັນທິດທາງລວມຂອງອົງການ. ອັນນັ້ນແມ່ນຈຸດທີ 1 ໃນພາບລວມເນາະ. ຈຸດທີ 2 ນີ້ຈະປະກອບຄຳເຫັນແຕ່ເນື້ອໃນດຽວທີ່ມີສ່ວນພົວພັນກັນຂອງອົງການກວດສອບເນາະ. ໃນການສະເໜີຂອງອົງການກວດສອບກໍໄດ້ຕີລາຄາທັງໝົດແລ້ວ, ແຕ່ຂ້າພະເຈົ້າຢາກຂໍແລກປ່ຽນບາງທັດສະນະຕື່ມ, ໂດຍສະເພາະຕໍ່ກັບທິດທາງແຜນການເຄື່ອນໄຫວໃນ 5 ປີທີ່ໄດ້ກຳນົດໃນຂໍ້ທີ 2 ຫັ້ນ ທີ່ໄດ້ກຳນົດໃນຄາດໝາຍສູ້ຊົນ, ເຊິ່ງໃນກຳນົດທີ່ເພິ່ນໄດ້ກຳນົດກໍແມ່ນ 8 ຄາດໝາຍສູ້ຊົນ. ແຕ່ວ່າຢູ່ໃນ ນະ ທີ່ນີ້ນີ້ ຖືວ່າຈຳນວນເປົ້າໝາຍທີ່ເພິ່ນຈະກວດສອບແມ່ນ 620 ເທື່ອເປົ້າໝາຍໃນ 5 ປີ, ເຊິ່ງເພີ່ມຈາກ 5 ປີປະມານເກົ້າເປົ້າໝາຍ, ເພາະວ່າໃນ 5 ປີເພິ່ນສະຫຼຸບແມ່ນ 611 ເທື່ອເປົ້າໝາຍ. ແລະຢູ່ໃນນີ້ ໃນຫົກເປົ້າໝາຍທີ່ຖືກກວດສອບນີ້ ກະເຮົາບໍ່ໄດ້ມີຕົວເລກທີ່ຢັ້ງຢືນວ່າໃນຈຳນວນ 620 ເທື່ອເປົ້າໝາຍນີ້ ແມ່ນຄົບຖ້ວນທັງໝົດທີ່ຈະຕ້ອງຖືກກວດສອບບໍ່ ໃນຫົກເປົ້າໝາຍກວດສອບ, ຊິເປັນການກວດສອບຂອງວຽກງານງົບປະມານກໍດີ, ວຽກງານຂອງທະນາຄານກໍດີ, ການກູ້ຢືມຊ່ວຍເຫຼືອກໍດີ ຫຼືວ່າວຽກງານການລົງທຶນ, ວຽກງານວິສາຫະກິດ ແລະ ຫົວຂໍ້ສະເພາະອື່ນໆກໍດີ. ແລະເຮົາບໍ່ມີກຳນົດໂຕນັ້ນ ກໍຖືວ່າເຮົາເອົາຕົວເລກເປັນພື້ນຖານ. ຄັນຊັ້ນແລ້ວມັນເຮັດໃຫ້ການຕີລາຄາໃນການກວດສອບໂຕນີ້ວ່າໃນ 5 ປີນີ້ ພວກເຮົາຈະກວດສອບໄດ້ ພວກເຮົາຈະບັນລຸແຕ່ເປັນຕົວເລກເນາະ, ຈະບໍ່ໄດ້ເປັນຕົວເປີເຊັນ. ອັນນີ້ກໍຊິແມ່ນເວົ້າເລື່ອງຈຸດໜຶ່ງທີ່ຢາກໃຫ້ເບິ່ງ. ເພາະໃນຫັ້ນ ບາດເວລາພວກເຮົາແກ້ໄຂຜົນຂອງການກວດສອບນີ້ ພວກເຮົາກຳນົດຢູ່ວ່າຈະຊຸກຍູ້ແກ້ໄຂຜົນການກວດສອບໃຫ້ໄດ້ 80 ເປີເຊັນ ໃນລະດັບຢູ່ວ່າ 80 ເປີເຊັນທີ່ກຳນົດ. ແຕ່ວ່າຢູ່ໃນການຊຸກຍູ້ໃນຂໍ້ທີ 4 ທີ່ເພິ່ນກຳນົດ ອັນນ່າ ເວົ້າເລື່ອງການຊຸກຍູ້ການແກ້ໄຂຜົນຂອງການກວດສອບໃຫ້ໄດ້ 80 ເປີເຊັນ, ແຕ່ວ່າຢາກໃຫ້ເພີ່ມໃນລາຍລະອຽດຂອງແຜນການຊຸກຍູ້ຫັ້ນ. ສ່ວນຫຼາຍພວກເຮົາມີແຕ່ລົງເປັນລັກສະນະຕິດຕາມໃນການແກ້ໄຂຜົນການກວດສອບ, ແຕ່ວ່າກະບໍ່ມີແຜນງານ ຫຼືບໍ່ມີທິດທາງຊຸກຍູ້ ຫຼືວ່າວິທີການແນວໃດຕື່ມຊ່ວຍຂອງຫົວໜ່ວຍທີ່ຖືກກວດສອບ. ອັນນັ້ນແມ່ນຈຸດໜຶ່ງເນາະ ຢາກແລກປ່ຽນ. ແລະຈຸດທີ 2 ນີ້ກະຕິດພັນກັບການແກ້ໄຂຂອງຜົນການກວດສອບ. ຕາມຄຳເຈາະຈີ້ມຂອງທ່ານປະທານກໍໄດ້ເວົ້າແລ້ວວ່າ ວິທີການກົນໄກພວກເຮົາເຮັດແນວໃດໃນການຈັດຕັ້ງປະຕິບັດ. ຢູ່ໃນນີ້ຂ້າພະເຈົ້າກໍຢາກກັບໄປຫາວ່າທິດທາງລວມວ່າ ຜົນຂອງການກວດສອບພວກເຮົານີ້ກໍຈະເປັນລັກສະນະວ່າມັນຢາກໃຫ້ມີການປ້ອງກັນເປັນຫົວທີ. ຢູ່ໃນນີ້ຂ້າພະເຈົ້າວ່າຢາກໃຫ້ເອົາໃຈໃສ່ຕື່ມກ່ຽວກັບລະບົບການບັນຊີ, ເພາະໃນນັ້ນມັນຈະມີລະບົບການບັນຊີແຫ່ງລັດ ແລະກະລະບົບບັນຊີບໍລິຫານ. ຄັນລະບົບບັນຊີພວກເຮົາບໍ່ເຂັ້ມແຂງ, ບໍ່ມີການສະຫຼຸບນີ້ ເຮັດແນວໃດກໍການກວດສອບພວກເຮົາຍັງໄປພົບຄວາມຫຍຸ້ງຍາກ, ນັກກວດສອບພວກເຮົາກໍຍັງພົບຄວາມຫຍຸ້ງຍາກຢູ່. ບາງຫົວໜ່ວຍ ຫຼືບາງຂະແໜງການນີ້ບໍ່ມີບົດສະຫຼຸບປະຈຳເດືອນ ປະຈຳປີ, ເຮັດໃຫ້ນັກກວດສອບພວກເຮົາກໍພົບຄວາມຫຍຸ້ງຍາກ, ຕ້ອງໄປເຮັດບັນຊີຄືນໃໝ່. ອັນນີ້ຄິດວ່າເປັນເຫດຜົນຕົ້ນຕໍໜຶ່ງທີ່ພົບບັນຫາຂອງການກວດສອບ. ເຫດຜົນທີສອງນີ້ແມ່ນການຈັດສັນລາຍຈ່າຍ, ໂດຍສະເພາະລາຍຮັບລາຍຈ່າຍ. ບາດນີ້ສາລະບານງົບປະມານກໍກຳນົດຢູ່ ແລ້ວກໍການຈ່າຍໃນຄັງເງິນກໍໄດ້ເວົ້າຢູ່, ແຕ່ວ່າເວລາຈັດຈ່າຍໄປແລ້ວ ເວລາຊິກວດສອບພໍ້ແລ້ວຈະເອົາເຂົ້າໃນແຜນລາຍຈ່າຍ ຖືວ່າບໍ່ສາມາດປະຕິບັດໄດ້. ໂຕນີ້ເຮັດໃຫ້ການແກ້ໄຂຜົນການກວດສອບກໍບໍ່ສາມາດປະຕິບັດໄດ້ ຍ້ອນວ່າຕິດພັນກັບແຜນລາຍຈ່າຍ, ເພດານລາຍຈ່າຍ. ແລະຢູ່ໃນນີ້ຢາກໃຫ້ເບິ່ງຢູ່ວ່າລາຍຮັບລາຍຈ່າຍ, ແຜນລາຍຮັບລາຍຈ່າຍທາງດ້ານວິຊາການນີ້ ກໍຢາກໃຫ້ກຳນົດລະອຽດວ່າຈະຈັດສັນແຜນແນວໃດ ຫຼືວ່າເງິນເກີນແຜນກໍເຊັ່ນກັນ. ເພາະຕາມກົດໝາຍນີ້ ເງິນເກີນແຜນກໍຈະໄປສະຫຼຸບຂາດຕົວໃນ 31 ເດືອນ 3. ກະຊັ້ນເພື່ອຈະໄດ້ຂຶ້ນແຜນນຳໃຊ້ ກະຈະບໍ່ທັນກັບຄວາມຮຽກຮ້ອງຕ້ອງການ. ອັນນີ້ແມ່ນກົນໄກໜຶ່ງ ກະຊິຕິດພັນກັບແຜນຕ່າງໆຫັ້ນເນາະ. ຈຸດສຸດທ້າຍນີ້ກະຊິແມ່ນບັນຫານິຕິກຳ. ໃນເກົ້າຂໍ້ສະເໜີທີ່ທ່ານປະທານອົງການກວດສອບສະເໜີນີ້ກະເຫັນດີແລ້ວ, ແຕ່ຢູ່ໃນນີ້ຂ້າພະເຈົ້າຢາກໃຫ້ເບິ່ງຕື່ມໃສ່ວ່າການປັບປຸງກົດໝາຍການບັນຊີ ແລະ ເຂົ້າໃຈວ່າປັດຈຸບັນຂະແໜງການກ່ຽວຂ້ອງກໍກຳລັງຮ່າງດຳລັດກ່ຽວກັບເວົ້າເລື່ອງການຈັດຕັ້ງຜັນຂະຫຍາຍລະບົບບັນຊີແຫ່ງລັດພວກເຮົານີ້. ໂຕນີ້ຍັງເປັນບັນຫາສຳຄັນ ເພາະວ່າການບັນຊີພວກເຮົາກໍບໍ່ທັນເອກະພາບກັນ ກໍຊັ້ນເຮັດໃຫ້ການກວດສອບພວກເຮົານີ້ກໍຊິພົບບັນຫາໄປເລື້ອຍໆ ແລະກໍຊິມີຂໍ້ຜິດພາດໄປເລື້ອຍໆ ຫຼືວ່ານີ້ຖືກກວດສອບໄປເລື້ອຍໆ ໃນວຽກດຽວ ໜ້າດຽວ ແລະກໍອັນດຽວທີ່ເກີດຂຶ້ນເປັນປົກກະຕິໃນແຕ່ລະປີ. ຄັນຊັ້ນໂຕນີ້ກໍແມ່ນພົວພັນໂດຍກົງ ເຊິ່ງວ່າກົດໝາຍທີ່ຕົ້ນຕໍກໍຊິແມ່ນກົດໝາຍງົບປະມານ ກໍສະແດງວ່າທາງຂະແໜງກ່ຽວຂ້ອງເພິ່ນກໍກຳລັງຄົ້ນຄວ້າໃນການປັບປຸງກົດໝາຍງົບປະມານ ແລະຢູ່ໃນນີ້ຕິດພັນກັບວ່າຢາກໃຫ້ມີການສົມທົບກັນເປັນຫົວທີໃນການປັບປຸງກົດໝາຍງົບປະມານ ຕິດພັນກັບກົດໝາຍການບັນຊີ ແລະກົດໝາຍການກວດສອບໄປພ້ອມໆກັນ. ສ່ວນກົດໝາຍອື່ນກໍຊິເປັນອົງປະກອບທີ່ຕິດພັນເນາະ. ອັນນີ້ຂ້າພະເຈົ້າຈະຂໍມີຄຳເຫັນໂດຍຫຍໍ້ແນວນັ້ນ. ຂໍຂອບໃຈທ່ານປະທານ.